ສອງໂຕເລີຍ. ໂອ້ ເຮັດແບບນີ້ແທ້. ປານິນ ໜຶ່ງ ສອງ ສາມ ສີ່ ຫ້າ ຫ້າໂຕເລີຍທຸກຄົນເອີຍ. ເອົາ ສະບາຍດີທຸກຄົນເອີຍ. ສະບາຍດີຍາມເຊົ້າໆເນາະທຸກຄົນເອີຍ. ຕອນນີ້ອ້າຍເຄບ້ານປ່າຂີ່ເຮືອໄປຫາໃສ່ມອງຫາປານະທຸກຄົນ, ຂີ່ເຮືອລ່ອງຕາມແມ່ນ້ຳເຊທຸກຄົນເອີຍນະ. ຕອນນີ້ກະໄດ້ມາຮອດບ່ອນຈຸດທີ່ອ້າຍເຄບ້ານປ່າຢາກໃສ່ມອງແລ້ວນະທຸກຄົນເອີຍນະ. ພາໄປລຸ້ນນຳກັນວ່າໝານຫຼືບໍ່ທຸກຄົນເອີຍ. ທຸກຄົນເອີຍ ຕອນນີ້ເຮົາໄດ້ວາງລົງບ່ອນນີ້ເປັນທີ່ຮຽບຮ້ອຍແລ້ວທຸກຄົນ. ຖ້າປະມານ 2-3 ນາທີໃຫ້ມອງມັນລົງຮອດດິນແລ້ວ ເຮົາຈຶ່ງມາຕີນ້ຳນະ, ຕີນ້ຳໄລ່ມອງຫັ້ນແຫຼະ ຕີນ້ຳໄລ່ປາຫັ້ນແຫຼະທຸກຄົນເອີຍ ຕີນ້ຳໄລ່ປານະ. ອ້າຍເຄເວົ້າຜິດວ່າຕີນ້ຳໄລ່ມອງນະ. ຖ້າກ່ອນ 2 ນາທີ ຈຶ່ງມາລຸ້ນກັນນະ ວ່າໝານຫຼືບໍ່ທຸກຄົນນະ. ໝານ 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 ໝານ. ປານິນທຸກຄົນເອີຍ ນີ້ ປານິນ ປານິນ ໝານ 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 ມາແລ້ວ ມາແລ້ວ ນີ້ ສອງໂຕ ໝານອີກແລ້ວທຸກຄົນເອີຍ. ເອົາ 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 ໝານອີກແລ້ວ ນີ້ ໂອ້ ສອງໂຕ ສອງໂຕເລີຍ. ໂອ້ ໂອ້ຍ ໂອ້ ປ່ອຍໄປເລີຍ ສາມໂຕເລີຍ ສາມໂຕເລີຍທຸກຄົນ. ໂອ້ ມາ ມາ ມາ. ເອົາ ທຸກຄົນເອີຍ ໃນທີ່ສຸດເຮົາກໍໄດ້ໝານແລ້ວນະທຸກຄົນເອີຍ. ໄດ້ປານິນບາດໜຶ່ງ ປານິນຫ້າໂຕນະ ມີໂຕນ້ອຍ ແລະ ໂຕໃຫຍ່ ແລ້ວກໍມີໂຕແມ່ແດ່ທຸກຄົນເອີຍ. ເອົາ ຕອນນີ້ເຮົາຊິມາປົດປາ ມານັ່ງປົດປາຢູ່ບ່ອນນັ້ນທຸກຄົນເອີຍ. ຈອດກ່ອນ ຕ້ອງໄດ້ຈອດບ່ອນນີ້ ບ່ອນນີ້ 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 ແລ້ວເຮົາຊິຕີຕໍ່ບາດອັນນີ້ນະທຸກຄົນ. ປານິນມັນຢູ່ແຖວໆນີ້ແຫຼະ. ນີ້ ເຮົາມາປົດຢູ່ບ່ອນນີ້. ຈຸບ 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 ປົດບ່ອນນີ້ ປົດບ່ອນນີ້. ແນ່ ນະ ໄດ້ສາມສີ່ໂຕ ຫ້າໂຕ ຫ້າໂຕກໍຖືວ່າໂອເຄແລ້ວ ຫ້າໂຕກໍໂອເຄແລ້ວທຸກຄົນເອີຍ. ປານິນ ໜຶ່ງ ສອງ ສາມ ສີ່ ຫ້າ ຫ້າໂຕເລີຍທຸກຄົນເອີຍ.